ສະບາຍດີ ສະບາຍດີເນາະ, ມື້ນີ້ຄຳພຸດ ຍົດຄຳແສງ ຈະພາບັນດາທ່ານເດີເນາະ ທີ່ເຂົ້າມາເບິ່ງບ້ານແຫ່ງນີ້. ແຕ່ວ່າຂ້ອຍໄດ້ຂ່າວວ່າມີເຮືອນຫຼັງໜຶ່ງທີ່ວ່າເພິ່ນໄດ້ມີສິ່ງຂອງເກົ່າໆແຕ່ສະໄໝກ່ອນນັ້ນລະເນາະ, ແຕ່ວ່າຂ້ອຍກໍບໍ່ເຄີຍເຫັນ ແຕ່ວ່າຍິນແຕ່ຂ່າວລືເຂົ້າມາ. ແຕ່ວ່າເປັນຈັ່ງໃດຫັ້ນ ຂ້ອຍຈະພາບັນດາທ່ານໄປເບິ່ງເນາະ, ແລ້ວກໍມີຜູ້ນີ້ທີ່ວ່າເພິ່ນຈະພາຂ້ອຍໄປເບິ່ງເນາະ. ຫຼາຍຄົນອາດຈະຄຸ້ນໜ້າຄຸ້ນຕາ ບ້ານຂອງເພິ່ນເອງໂຕນີ້ຫັ້ນນະ, ບ້ານຂອງເພິ່ນເອງນີ້. ເຮືອນຊານກໍຍັງຮັກສາແບບເອກະລັກລັກສະນະນີ້ແຫຼະເນາະ. ມີເຖິງເປັນເຮືອນແດ່ ແລ້ວກໍມີປ່າແຊກຊ້ອນເຂົ້າມາ ເອີ້ນວ່າກົມກືນກັບທຳມະຊາດ. ແຕ່ວ່າເຮົາກໍຊິໄປເບິ່ງວ່າມັນເປັນຈັ່ງໃດເນາະ. ທີນີ້ຂ້ອຍກໍໄດ້ເດີນທາງບໍ່ແມ່ນງ່າຍເນາະ ເດີນທາງເຂົ້າມາ. ແຕ່ວ່າບ້ານຫຼັງນີ້ມື້ອື່ນນີ້ເນາະ ຊິດອງແມ່ນບໍ່? ເຮັດດອງແມ່ນບໍ່? ແມ່ນໆ. ອັນນີ້ບໍ່ ເຮັດດອງມື້ອື່ນນະ? ບໍ່ ໂອ້ ຫຼັງນີ້ດອງນ້ອງສາວ ເຂົາເຈົ້າຍັງບໍ່ທັນ ໂອ້ ໂອ້ ແມ່ນບໍ່? ເອົາ ອີ່ນີ້ຊັ້ນບໍ່ ດອງນ້ອງສາວນະ. ແມ່ນ. ໂອ້ ນີ້ເດ້ດອງນ້ອງສາວເພິ່ນນະ. ເຈົ້າເຊົ່າຕໍ່ເລີຍນະ. ເອົາຂຶ້ນໄປເລີຍບໍ່? ຂຶ້ນເລີຍ ເນາະ ໄປ. ມາ ອ້າຍຖ່າຍຄລິບກ່ອນ ຂຶ້ນໄປເນາະ ຂຶ້ນໄປເນາະ. ເອົາຂຶ້ນໄປເບິ່ງເພິ່ນເນາະ ເຮືອນເພິ່ນນີ້. ໂອ້ຍ ຄັກແທ້ໆເດ້ນີ້ ນີ້ ນີ້ ອັນຂຶ້ນມາບ້ານເຮືອນເພິ່ນຄັບ ເຮືອນນີ້ເນາະ ຂຶ້ນມາເບິ່ງເລີຍ ແບບທຳມະຊາດ. ໂອ້ ພໍດີເລີຍ ຂຶ້ນມາເພິ່ນກຳລັງຊ່ວຍເຂົ້າ. ປ້າ ເຂົ້າໃໝ່ບໍ່ ເຂົ້າເກົ່ານີ້ນະ? ເຂົ້າໃໝ່. ເຂົ້າໃໝ່ບໍ່? ຄືວ່າຫອມຫັ້ນເນາະ ຫອມມາແຕ່ພຸ້ນເລີຍ. ກໍຫອມແລ້ວນີ້ ຫອມເນາະ. ຊິມມື້ໜຶ່ງເດີ. ເອົາແລ້ວ. ໂອ້ ເດີ ສະບາຍແມ່ ຂໍຊິມມື້ເນາະ ເບິ່ງເຂົ້ານີ້. ຍັງຫອມ. ປ້າໂທ້ ເຊື່ອຈະຫອມ ຈະຫອມບໍ່? ປ້າ ຫອມອີ່ຫຼີເຂົ້ານີ້ນະ. ຈັນໄດ້ມັນເອົາໄປ ເອົາໄປເຊີໜ້າໝູ່ແມ່ ແກງເນາະ ແກງໃສ່ປາດຸກບໍ່ ແກງໃສ່ ແມ່ນເອີຍ ອັນແກງປາດຸກແລ້ວກິນແບບນີ້. ກິນຢູ່ອັນນັ້ນແຫຼະ ຕາຍຊ້ຳ. ແຊບ ແຊບ ແຊບໂພດ. ເຈົ້າໄປພັກ ແຊບເລີຍ. ບໍ່ກິນຫຍັງກັບກໍໄດ້ ເຂົ້າໂຕນີ້ແຊບຂະໜາດ ຫອມໆ. ເອົາຂຶ້ນມາເນາະ. ອັນນີ້ຖືວ່າເຮືອນຂອງເພິ່ນ ແຕ່ວ່າຜູ້ນີ້ລະເຮືອນເພິ່ນນີ້ລະ ທີ່ວ່າທາງບ່າວຝົນເພິ່ນໄດ້ພາມາເບິ່ງ ວ່າເພິ່ນມີຫຼາຍອັນຫຼາຍແນວເນາະ ພວກເຮົາເນາະ. ລຸ້ນເກົ່າຢ່າງນັ້ນ. ລຸ້ນ ມື້ຂອງເພິ່ນ ເຂົ້າ ມັນກໍເລີຍຫຼາຍອັນນະ ເນາະ. ບໍ່ ບໍ່ ນີ້ ອັນຂັບລົດນັ້ນນະ ແມ່ນເລີຍນີ້ນະ. ແມ່ນຫຍັງອັນນີ້ນະ? ເຂົ້າຕົວຫຍັງອັນນີ້? ເຂົ້າງົວ ເຂົ້າງົວ. ງົວບ້ານເຮົານີ້ຫວາ? ແທ້. ໂອ້ ກໍຮຽກວ່າເຂົ້າກະທິງ ແມ່ນເນາະ. ເຮັດຫຍັງກິນນະຫັ້ນນະ? ແກງໜໍ່ໄມ້. ເອີ. ໂອ້ ຄັກຂະໜາດເລີຍນີ້. ໜໍ່ໄມ້ຍາມນີ້ແຊບເລີຍເດ້. ແກງໜໍ່ໄມ້ບັດບໍ່ມີປາແດກ. ໂອ້ ອັນນີ້ບ່ອນວ່ານະ ໃນເມືອງພຸ້ນເດ້ ບໍ່ພໍ່ເຖົ້າ. ອາຫານຫວານຂອງແຕ່ເກົ່ານະ. ແຕ່ສະໄໝໃດຫັ້ນນະ? ແຕ່ໄດ້ຈັກປີລະ ແຕ່ສະໄໝໃດຫັ້ນນະ? ໂອ້ ໃຫ້ກັນບໍ່ເຮົາກໍ 60 70 ແລ້ວ. 60 70 ປີແລ້ວ. ໂອ້. ແລະພໍ່ເດ້ ພໍ່ເຮົາອີກ ເປັນມູນມັງ. ໂອ້ ເປັນຂອງພໍ່ຂອງພໍ່ໃຫ້ເນາະ ເນາະ. ເອີ. ສອງສາມສະຕະວັດ 80 ແລ້ວ ສະຕະວັດຍັງເປັນ ອັນ ມັນເປັນອັນເລີ ມັນຫັ້ນ ມັນເປັນອັນທອງບໍ່ ຫຼືເປັນອັນເລີບໍ່ນີ້? ຈຸກໍທອງ ຈຸກໍຊືນ. ໂອ້ ອັນເຂົາມາເບິ່ງອະເນາະ. ເອີ. ເຂົາມາເບິ່ງອະເນາະ. ເອີ ອັນເຂົາເວົ້າອະ ບໍ່ ບໍ່ແມ່ນ ເວົ້າອັນເຮັດໝໍ້ນີ້ນະ. ເອີ ເນາະ ເຈົ້າ. ຈຸທອງກໍທອງອະ. ເບິ່ງແມ່ນເນາະ ໝໍ້ໂຕນີ້ເນາະ. ເອີ ໝໍ້ໂຕນີ້ ເບິ່ງຄືວ່າມັນເປັນຕິດດຳໆເນາະ. ເອີ. ແຕ່ວ່າເບິ່ງຄັນວ່າແມ່ນປະຫວັດມັນນີ້ ເກືອບ 60 70 ປີແລ້ວ ລຸ້ນຂອງພໍ່ຂອງພໍ່ຂອງຜູ້ນີ້ນີ້ເນາະ. ເອີ ແລ້ວພໍ່ກໍຈົນວ່າຕາຍປະແລ້ວ ນີ້ ຍັງປະໄວ້ໃຫ້ເຮົາເປັນລູກ. ໂອ້. ມັນຊ່ຳເລີ ເນາະ. ຍັງໂຕໜຶ່ງ ອັນແມ່ເທົ່າບັດໄປຖີບ ເນາະ ໄປໃຫ້ເຂົາຈະອັນ ເອີ. ຈົນວ່າຮຽນໝົດ ນີ້ ປະອັນນີ້ ອັນນີ້ເຈົ້າເອີ້ນວ່າອັນຫຍັງອັນນີ້ເດ້ ອັນໂຕອັນດຳໆຢູ່ເທິງເຂົາໃສ່ຢູ່ນີ້ນະ? ໂຊເລີ ອັນນີ້ນັ້ນເດ້ ອັນນີ້ນະ ອັນແບບອັນ ໂຄ້ນ ໂຄ້ນນີ້ນະ. ເອີ. ເຮັດເອົາໄວ້ໃສ່ຫຍັງຢູ່ນີ້ນະ? ເອົາແຕ່ເຊີເລີນະ ຢູ່ເທິງພຸ້ນນະ. ໂອ້ ເບິ່ງເດີເຈົ້າເນາະ ອັນນີ້ຖືວ່າເນາະ ມີເກືອບຄູ່ຫຼັງແບບນີ້ ຖືວ່າເປັນເຮືອນພວກເຜົ່າລາວເທິງ. ເອີ ເພິ່ນບໍ່ມີບ່ອນມ້ຽນເນາະ ຄືຢູ່ໃນເມືອງ ອາດຈະເປັນທີ່ວ່າເຮັດຫິ້ງເຮັດຫຍັງໃສ່ ແຕ່ວ່າເພິ່ນລະບໍ່ມີ ລະເພິ່ນເຮັດແບບນີ້ໃສ່ ເຫັນບໍ່ເນາະ. ເອີ ແບບນີ້ໃສ່ ລະເພິ່ນຈະເອົາເຄື່ອງຂອງເພິ່ນ ຈັກຫຍັງຕໍ່ຫຍັງປະຢູ່ນີ້. ເອີ ໂອ້ ໄປມາລະເຮັດໃຫ້ເງິນຢູ່ນີ້ບໍ່ໄດ້ເນາະ. ເບິ່ງແມ່ເຈົ້າ ປາດໂທ້ ມີຄົບເລີຍນີ້ນະ. ນີ້ ຄັນໃຫ້ເປົ່າຊິມີກໍ ອັນນີ້ແມ່ນຫຍັງອັນນີ້ນະ? ບໍ່ ອັນນີ້ແມ່ນຫຍັງອັນນີ້ນະ? ເຮົາເນາະ ວິ້ງມານີ້ນະ. ວິ້ງຊ້ອນປາ. ເອົາໄວ້ເຮັດຫຍັງ? ເອົາມາຊ້ອນປາ. ຊ້ອນປາເນາະ. ໂອ້. ໄດ້ປະຫຼືໄດ້ນີ້ ຄຳສອນວິງອັນນີ້ນະ? ໄດ້ ວິງໝານ ວິງໝານເນາະ. ໝານກໍ ເນາະ. ຄືຕົວເອົາໄປຊ້ອນກໍໝານແຫຼະ. ໂອ້ ເຈົ້າເຫັນເນາະ ເບິ່ງແມ່ນີ້ ຕົວປວກນີ້ບໍ່ມີກິນໄດ້ເລີຍ ປວກບໍ່ ຕົວມອດນີ້ນະ. ວ່າມັນດັງໄຟໃສ່ນີ້ ປາ ໂທ້ ປວກເຂົ້າໃກ້ບໍ່ໄດ້ແລ້ວ. ໄດ້ ເບິ່ງເຈົ້າເນາະ ບ້ານເຮືອນເຂົາຍັງຢູ່ແບບທຳມະຊາດນີ້ ຊົນເຜົ່າລາວເທິງ ຊົນເຜົ່າລາວເທິງ ທີ່ວ່າເພິ່ນຢູ່ແບບນີ້. ແຕ່ວ່າ ໂອ້ ປາຄົກ ເບິ່ງອັນນີ້ຄົກນີ້ເນາະ. ໂອ້ ຄົກນີ້ນະ ຄົກເອົາໄວ້ຕຳຫຍັງອັນນີ້ ເອົາໄວ້ຕຳອັນເລີຍນີ້ນະ? ຕຳເຂົ້າ ເອົາໄວ້ຕຳເຂົ້າ ຈະເບິ່ງອັນນີ້ເນາະ. ໂອ້ ເປັນແບບເປັນທຳມະຊາດເລີຍ. ຢູ່ບ້ານເຮົາບໍ່ມີຫັ້ນບໍ? ບໍ່ມີອັນໂຮງສີເຂົ້າບໍ? ມີບໍ? ມີ ກໍ ມີເນາະ. ເພິ່ນວ່າມີໂຮງສີເຂົ້າ ແຕ່ວ່າເພິ່ນຢາກເອົາແບບນີ້ ຖືວ່າຍັງເປັນທຳມະຊາດແຕ່ກີ້ແຕ່ກ່ອນນີ້ ແມ່ນຖືວ່າອັນນີ້ເດ້ ຕຳກິນແບບອັນຄອບຄົວວ່າຊັ້ນໄປ ຕຳເຂົ້ານະ ໄດ້ເຂົ້າສານມາ ເຂົ້າເປືອກມາ ແລ້ວກໍມາຕຳກິນທີ່ນີ້ເນາະ. ໂອ້ ເຫັນຄົນໄປເນາະ ນີ້ ອັນນີ້ ອັນນີ້ບໍ່ ອາຫານມັນນະ ອັນນີ້ບໍ່? ອັນນັ້ນແຫຼະ ອັນຊາກມັນ ຊາກມັນເນາະ. ນີ້ເຈົ້າເນາະ ໂອ້ ນີ້ມັນຕຳອັນນີ້ ນີ້ ນີ້ ມັນຕຳແບບນີ້ເຈົ້າເອີຍ ນີ້ເນາະ. ມ່ວນແຕ່ເທົ່າເນາະ ສອງຄົນຕຳບໍ່ ສາມຄົນ ໂອ້ ແບບເຈົ້າຕຳເນາະ ຄ່ອຍໆ ຄືວ່າເຄີຍເຫັນຢູ່ເນາະ ຜູ້ໜຶ່ງເອົາຂຶ້ນ ຜູ້ໜຶ່ງຕຳ ຜູ້ໜຶ່ງຕຳ ຜູ້ໜຶ່ງເອົາຂຶ້ນ ຜູ້ໜຶ່ງຕຳເລີຍນີ້ນະ. ສາມຄົນເຂົາກໍຮູ້ຕຳແຕ່. ໂອ້ ເນາະ. ອັນນີ້ ອັນນີ້ຖືວ່າເປັນຄັນໄດ ຄັນໄດຕົວນີ້ຖືວ່າເພິ່ນເອົາໄວ້ຂຶ້ນ ແມ່ນ ເອົາໄວ້ຂຶ້ນຕົວນີ້ ຄັນໄດຕົວນີ້. ເບິ່ງລັກສະນະເນາະ ຂຶ້ນຕົວເໜືອນີ້. ເບິ່ງແລ້ວບໍ່ແມ່ນມາລຳມາລອຍກໍໄມ້ອະໂຄນ. ໂອ້ ຄັນໄດກໍໄດ້ ໝູນພຸ້ນນະ. ຈັກປີແລ້ວນີ້ຊັ້ນນະ ຈັກປີແລ້ວ? ບໍ່ຮູ້ລະ ເປັນໝູນມັງເລີຍເນາະ ບໍ່ຮູ້ຈັກປີເລີຍເນາະ. ສາມສີ່ຫ້າເຮືອນແລ້ວ. ໂອ້ ມອບຕໍ່ໆດຽວໄປນີ້ເນາະ. ໄມ້ອະເລີອັນນີ້ນະ ໄມ້ຫຍັງ? ໄມ້ອະເລີ ເຂົາວ່າໄມ້ອະເລີບໍ່ຮູ້ນະ ບໍ່ໄດ້. ໂອ້ ແມ່ນບໍ່? ທຸກຢ່າງທີ່ຢູ່ນີ້ນີ້ແມ່ນຖືວ່າເກືອບວ່າເປັນອັນຂອງເກົ່າຂອງແກ່ ເຖິງວ່າຈະເປັນຄັນໄດໄມ້ ແຕ່ວ່າເພິ່ນສືບຕໍ່ໄດ້ມາເກືອບສີ່ຫ້າລຸ້ນແລ້ວ ເພິ່ນວ່ານະ. ເຂົາເບິ່ງພວກມອງຫັ້ນກໍແຕ່ກໍໄມ້ດູ່ ໄມ້ດູ່ບໍ່ນີ້? ບໍ່ ພວກມອງຢູ່ເຕີພຸ້ນນະ. ໂອ້ ຢູ່ເຕີ ເຕີນວ່າ ໂອ້ ພວກມອງຕຳຕີນຢູ່ເຕີ. ເຈົ້າເນາະ ແຕ່ກໍດູ່ ນີ້ ເຮືອນຊານບ້ານຊ່ອງເພິ່ນເປັນອັນນີ້ເນາະ. ອັນນີ້ຊົນເຜົ່າລາວເທິງ ຊົນເຜົ່າພອງ ເອົາໃສ່ໄປ ເຫັນບໍ່ເນາະ? ແຕ່ເຮົາໄອ້ນ້ອງແຫຼະ ບໍ່ປະແຕ່ເຮົານີ້ແຫຼະ. ໂອ້ ລູກຫຼານຊາຍນີ້ກໍເຂົາກໍປະເບິດ. ນີ້ເດ້ ຫຼາຍຄົນຂະໜາດເນາະ ເພິ່ນມາຢ້ຽມຢາມເຮືອນເພິ່ນເນາະ ມາເບິ່ງນີ້ເນາະ. ພໍບໍ່ນີ້? ນັ່ງຢູ່. ນັ້ນເດ້ ອາຫານການກິນເພິ່ນແຕ່ງກິນມື້ນີ້ເນາະ ແຕ່ງກິນນີ້ ເພິ່ນແກງໜໍ່ໄມ້. ແກງໜໍ່ໄມ້ ອາກາດໜາວໆ ແລ້ວກໍມານັ່ງກິນອັນ ນັ່ງຜິງໄຟ ເບິ່ງອັນນີ້ເນາະ ເບິ່ງເພິ່ນເຮັດການແຕ່ງກິນແບບວິຖີຊີວິດຂອງເພິ່ນເລີຍນີ້. ແມ່ນຫຍັງອັນນີ້ນະ? ຜັກກາດບໍ່? ແມ່ນຫຍັງອັນນີ້? ປາດຖົ່ວ ກາດເນາະ. ແກງໃສ່ປາແດກບໍ່ ຫຼືວ່າອັນແກງໃສ່ໝໍ້? ໂອ້ ມັນກໍແດກຄືຄັກ ເນາະ ຄັກໆໆໆ ເຮືອນຊານບ້ານຊ່ອງເພິ່ນອຸ່ນເດ້ ເຈົ້າເອີຍ ເຂົ້າມານີ້ນະ ຮູ້ສຶກອຸ່ນເລີຍໄດ໋ ເພາະວ່າມັນເພິ່ນມຸງດ້ວຍອັນສັງກະສີຕົວນີ້ນະ ແຕ່ວ່າດຳໝົດ ເພິ່ນດັງໄຟອູດໃສ່ນີ້ນະ ມັນບໍ່ໄດ້ຂາດ ບໍ່ໄດ້ເປ້ງ່າຍໆເລີຍອັນນີ້ນະ. ນີ້ ຕົວນີ້ກໍຖືວ່າ ເຂົາເອີ້ນວ່າຫຍັງອັນນີ້ນະ? ອັນນີ້ເດ້ ອັນນີ້ນະ ຊາ ຊາ ເອົາໄວ້ເຮັດຫຍັງ? ໄວ້ເຮົາເສື້ອເຂົ້າເດ້. ເສື້ອເຂົ້າ ເສື້ອອັນຢູ່ອັນກິນເນາະ ມາຍ່າງເນາະ. ມີແລ້ວ ແມ່ນມີແລ້ວກ່ອນນະ ສະໜາ ເບິ່ງໆ ເຈົ້າຄັກແທ້. ວ່າແຕ່ ໂອ້ຍ ຢາກຫຼິ້ນດິນເນາະ ເອົາຂອງຟຣີແລ້ວ ເຮັດນາຊິຖ່າຍເລີຍ ເຮັດນາ ຖືວ່າ ອັນນີ້ຖືວ່າເປັນບ້ານເຮືອນຂອງປະຊາຊົນໄໝ? ຄັນພຸດຊິພາລົງເບິ່ງອັນລຸ່ມເດີ ເບິ່ງອັນ ເຂົາເອີ້ນວ່າອັນບ່ອນທີ່ເຂົາຕຳເຂົ້າແຕ່ສະໄໝບູຮານຫັ້ນນະ ແຕ່ສະໄໝທີ່ວ່າເຂົາບໍ່ມີອັນ ບໍ່ມີຫຍັງວະ ບໍ່ມີອັນໂຮງສີເຂົ້າເນາະ ແລ້ວເຂົາເອົາມາໃສ່ອັນນີ້ໄວ້ເພື່ອຕຳເຂົ້າຫາຢູ່ຫາກິນຫັ້ນນະເນາະ. ຄຳພຸດຈະພາລົງໄປເບິ່ງເດີພີ່ນ້ອງເນາະ ໄປເບິ່ງເນາະ ເບິ່ງເດີ ນີ້ເນາະ ເບິ່ງ ນີ້ ໄດ້ລະ ຄົກມອງ ຄົກມອງ ເພິ່ນເວົ້າກີ້ນີ້ ຄົກມອງຢູ່ທາງໃດລະເນາະ. ໄປເບິ່ງ ໄປ ໄປເບິ່ງຄົກມອງ ປາໂທ້ ນີ້ ຄົກມອງທີ່ວ່າເພິ່ນໃຫ້ເບິ່ງເນາະ ພຸດຊິໃຫ້ເບິ່ງເດີ. ເຫັນແລ້ວ ເຫັນແລ້ວ ຄົກມອງ ຄົກມອງເຂົາເອີ້ນວ່ານະ ໂຕນີ້ນະ ນີ້ເນາະ ນີ້ ບ່ອນເຂົາ ບ່ອນເພິ່ນຕຳເຂົ້ານີ້. ຕຳເຂົ້າເນາະ ຕຳເຂົ້ານີ້ຕຶງຕັງ ຕຶງຕັງ ເອົາເຂົ້າມາກິນ ເພາະວ່າບໍ່ມີໂຮງສີເຂົ້າ. ເພິ່ນເຮັດດ້ວຍໄມ້ດູ່ເດ້ນີ້ນະ ໄມ້ດູ່ ເຊິ່ງປັດຈຸບັນນີ້ອາດຈະເປັນລາຄາແພງທີ່ສຸດເດ້ ເປັນໄມ້ດູ່. ໂອ້ ນັ້ນເດ້ ນັ້ນເດ້ ເພິ່ນໃຫ້ 120 ເພິ່ນວ່ານະ. ນີ້ເຈົ້າເນາະ ມາເບິ່ງເຮືອນເພິ່ນນີ້ ເຮືອນເພິ່ນນີ້ຕິດກັບແຄມເລີຍ ແຄມຫ້ວຍແຄມນ້ຳເລີຍ. ໂອ້ຍເນາະ ອັນນີ້ຖືວ່າພາບບັນຍາກາດ ຖືວ່າພາບເກົ່າໆ ຍັງເຫັນຕິດຫູຕິດຕາ ບ້ານເມືອງທີ່ວ່າຍັງຄົງຮັກສົມຮັກສາໄວ້ ພາບແຫ່ງວັດທະນະທຳ ພາບແຫ່ງຄວາມຫຼັງ. ອີກ 10 20 ປີທາງໜ້ານີ້ອາດຈະບໍ່ເຫັນແລ້ວ ພາບບັນຍາກາດລັກສະນະນີ້ເນາະ. ມາເບິ່ງ ໂອ້ ເອົາເນາະ ໂອເຄເດີເນາະ ພົບໄດ້ໃໝ່ໃນຄລິບໜ້າເດີ.